ວາມອຸດົມສົມບູນຈາກປ່າທຳມະຊາດສູ່ໂຕະອາຫານຂອງທ່ານ. ນ້ຳເຜິ້ງສົດ ແລະ ໝາກຈອງບ້ານຊຸມຊົນບ້ານຫ້ວຍໂກ ເມືອງປະທຸມພອນ ຜະລິດຈາກວັດຖຸດິບທຳມະຊາດ 100% ຄັດສັນຢ່າງພິຖີພິຖັນ ເພື່ອຮັກສາລົດຊາດ ແລະ ຄຸນຄ່າທາງໂພຊະນາການໄວ້ຢ່າງຄົບຖ້ວນ. ສົນໃຈຕິດຕໍ່ທີ່ເບີ 02098284956. ປະກາດສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງປະທຸມພອນຢ່າງເປັນທາງການ. ໃນວັນທີ 27 ກໍລະກົດ ປີ 2026 ທີ່ຜ່ານມານີ້ ຢູ່ທີ່ສະໂມສອນເມືອງປະທຸມພອນ ໄດ້ຈັດພິທີຂຶ້ນຢ່າງສົມກຽດ ພິທີສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງປະທຸມພອນຢ່າງເປັນທາງການ ເພື່ອເປັນກົງຈັກສຳຄັນໃນການປະສານງານ, ຕິດຕາມກວດກາ ແລະ ຮັບໃຊ້ປະຊາຊົນໃນເຂດເລືອກຕັ້ງ. ພິທີດັ່ງກ່າວໄດ້ຮັບກຽດຈາກທ່ານ ແກ້ວລັດຕະນະ ສີຫາວົງ ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງຈຳປາສັກ ເປັນປະທານ. ເຂົ້າຮ່ວມມີທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປະທຸມພອນ, ທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ, ພ້ອມດ້ວຍຄະນະນຳຂອງເມືອງ, ຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງປະທຸມພອນ, ຫົວໜ້າຫ້ອງການກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄະນະກຳມະການປົກຄອງຫ້າຕາແສງ ແລະ ແຂກທີ່ຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ສົມຈິດ ແພງສະຫວັດ ໄດ້ລາຍງານຜົນການດຳເນີນວຽກງານ 6 ເດືອນຕົ້ນປີ ແລະ ທິດທາງວຽກງານ 6 ເດືອນທ້າຍປີ 2026 ພ້ອມທັງລາຍງານຜົນການກະກຽມການສ້າງຕັ້ງຫ້ອງການ, ໂດຍໄດ້ຢືນຢັນວ່າທຸກດ້ານມີຄວາມພ້ອມ, ສາມາດເປີດດຳເນີນວຽກງານໄດ້ເຕັມຮູບແບບ ເພື່ອຮັບໃຊ້ຄະນະສະມາຊິກສະພາ, ອົງການຈັດຕັ້ງ ແລະ ປະຊາຊົນຜູ້ມີສິດເລືອກຕັ້ງ. ຈາກນັ້ນ, ທ່ານ ວົງ ສະຫວັດດີ ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງຈຳປາສັກ ກໍໄດ້ຂຶ້ນຜ່ານມະຕິຂອງຄະນະປະຈຳສະພາປະຊາຊົນແຂວງ ສະບັບເລກທີ 15 ຄປຈ ສພຊ ວ່າດ້ວຍການສ້າງຕັ້ງກົງຈັກ ແລະ ການແຕ່ງຕັ້ງບຸກຄະລາກອນຂອງຫ້ອງການ. ພ້ອມກັນນັ້ນ, ທ່ານ ວັນດີ ອັງຄະວົງ ກຳມະການພັກເມືອງ, ຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງປະທຸມພອນ ກໍໄດ້ຂຶ້ນຜ່ານຂໍ້ຕົກລົງສອງສະບັບ ກ່ຽວກັບການແຕ່ງຕັ້ງຮອງຫົວໜ້າຫ້ອງການ, ຫົວໜ້າໜ່ວຍງານຄົ້ນຄວ້າສັງລວມ ແລະ ຂໍ້ມູນຂ່າວສານ ເພື່ອໃຫ້ກົງຈັກໃໝ່ສາມາດດຳເນີນວຽກງານໄດ້ມີປະສິດທິຜົນ. ໃນໂອກາດດຽວກັນ, ທ່ານ ແກ້ວລັດຕະນະ ສີຫາວົງ ກໍໄດ້ມອບງົບປະມານຈຳນວນ 30 ລ້ານກີບ ໃຫ້ແກ່ຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປະທຸມພອນ ເພື່ອນຳໃຊ້ໃນການຈັດຕັ້ງ ແລະ ຂັບເຄື່ອນວຽກງານຂອງຫ້ອງການໃຫ້ເກີດປະສິດທິຜົນ. ຕອນທ້າຍ, ທ່ານ ແກ້ວລັດຕະນະ ສີຫາວົງ ກໍໄດ້ເນັ້ນໜັກໃຫ້ຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປະທຸມພອນຊຸດໃໝ່ ຈົ່ງຍົກສູງຄຸນນະພາບການນຳພາ, ເສີມສ້າງຄວາມສາມັກຄີ, ປະຕິບັດວຽກຕາມຫຼັກການສູນລວມປະຊາທິປະໄຕ, ປະສານງານຢ່າງໃກ້ຊິດກັບອົງການປົກຄອງທ້ອງຖິ່ນ, ເພີ່ມທະວີການກວດກາບັງຄັບໃຊ້ກົດໝາຍ, ລົງຮາກຖານຮັບຟັງຄວາມຄິດເຫັນ ແລະ ຄວາມມຸ່ງຫວັງຂອງປະຊາຊົນ ເພື່ອນຳມາລາຍງານຕໍ່ຄະນະປະຈຳສະພາປະຊາຊົນແຂວງໃຫ້ໄດ້ຢ່າງທັນການ. ພາຍຫຼັງສຳເລັດພິທີ, ຄະນະປະທານໄດ້ຮ່ວມພິທີຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປີດນຳໃຊ້ຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປະທຸມພອນຢ່າງເປັນທາງການ, ນັບເປັນອີກຈຸດໜຶ່ງຈຸດໝາຍສຳຄັນໃນການເສີມສ້າງກົງຈັກຂອງສະພາປະຊາຊົນໃຫ້ມີຄວາມເຂັ້ມແຂງ, ທັນສະໄໝ ແລະ ໃກ້ຊິດປະຊາຊົນຫຼາຍຂຶ້ນ.